ະບາຍດີພີ່ນ້ອງ ກາບທັກທາຍສະບາຍດີພີ່ນ້ອງ FC ທຸກທ່ານເດີ. ໂອ້ຍ ນັ່ງທຸລັກທຸເລພີ່ນ້ອງເອີຍ ເສຍຫຍ້າຄືດິນ. ຫຼັງຈາກຊຸມເຮົາພາໄປຂົນກິໂລ ເຮົາກໍມາເສຍຫຍ້າດິນອີກພີ່ນ້ອງເອີຍ. ເມື່ອຍເອົາຈົກເລີຍ ບາດນີ້ຊິເອົາສຽມເນາະ ມັນນັ້ນ ເຈັບທ້ອງເຈັບໄສ້ເນາະ ເຮົາກໍໃຊ້ສຽມເອົາ ໃຊ້ສຽມແລ້ວເຮົາກໍເອົາຫຍ້າໄປໃຫ້ງົວພ້ອມເລີຍ. ອ້າຍ ແມວ ເຈົ້າບໍ່ເຫັນບໍ? ມັນເກັບໄຂ່ເປັນຂອງລາວ. ເຂົາຖ່າຍຮູບງາມນະແມ່. ນ້ອງເກັບໄຂ່ຖ່າຍຮູບໃຫ້ສວຍ. ເກັບໄຂ່ເປັນຕາກ້ອງໃຫ້ແມ່ນີ ຊ່ວຍງານແມ່ໄດ້ແລ້ວ. ເຮົາບໍ່ປວດມືອີກເລີຍ. ເກັ່ງແລ້ວ. ເຮົາບໍ່ປວດມືເລີຍແມ່. ປວດມືຄືວ່ານັ້ນບໍ? ແຕ່ຕອນໄປຖ່າຍຄລິບຢູ່ປ່ານະ ປວດມື. ບໍ່ ຍຸງກິນກໍເລີຍຕ້ອງປິດ. ມື້ນີ້ພີ່ນ້ອງຫຍ້ານະ ຈັກໜ້ອຍອັນສາວຊຸມນີ້ເປັນຄົນເສຍແລ້ວ ຊິໃຫ້ນ້ອງເທບໄທນະ ເອົາໄປໃຫ້ງົວເນາະ ເທບໄທເນາະ. ໜັກ. ນ້ອງເທບໄທຈະເປັນຄົນເອົາໄປໃຫ້ງົວນະຈ້າພີ່ນ້ອງ. ເຮົາໜັກ. ຫຼາຍກໍຫຼາຍແທ້ໆ ອຳໂບ ອຳໂບຢູ່. ນີ້ເຮົາກໍໄດ້ ໄຄແນ່ແຕ່ມັນຮົ່ມ ຍາມມື້ແລງນະມັນຮົ່ມພີ່ນ້ອງເອີຍ. ເຮົາກໍຊິໄດ້ ຍາມມື້ແລງມາແລ້ວຮົ່ມ ຍາມມື້ເຊົ້ານະຮ້ອນເບິດແທ້ ບໍ່ມີຮົ່ມຍາມເຊົ້າ. ນັ່ງເອົາເດີພີ່ນ້ອງເອີຍ ກໍເອົາໄຟອີຫຼາອີເຫຼືອເພື່ອໃຫ້ນຳໝູ່ນີ້ແຫຼະ ຄວາມງາມບໍ່ໃຫ້ມີດອກ. ໄມ່ມີຄວາມສວຍຄວາມງາມເລີຍພີ່ນ້ອງ. ໂອ້ຍ ວຽກຫຼາຍຢູ່ບ້ານເຮົາ. ນ້ຳກໍມື ເຮົາທີ່ໝອກເນາະ. ເຮົາກໍຊິພວນດິນໄປພ້ອມກັນ ຄັນໃຊ້ສຽມແລ້ວກໍພວນດິນ ເພາະວ່າອັນແຂງແຮງ ຫຼາຍຕົ້ນກໍບໍ່ໄດ້ພວນດິນພີ່ນ້ອງ ຫຼາຍຕົ້ນກໍ ນີ້ຄືເສຍຫຍ້າຖົ່ວດິນ ບໍ່ໄດ້ແລ້ວງ່າຍພີ່ນ້ອງເອີຍ ຢ່າຟ້າວເບື່ອເດີ ຊິຫຼາຍມື້ຫຼາຍວັນຢູ່ຫັ້ນແຫຼະ ຫາກະເສຍໄດ້ ຫາກະເສຍໄດ້ 2 ວັນພີ່ນ້ອງ. ເອົາໄດ້ເຄິ່ງນີ້ ເຄິ່ງນີ້ມານີ້ຫາກະໄດ້ ຈັກຊິແມ່ນຈັກແປງນະ ຄັນໄລ່ເປັນແປງ ເພາະວ່າເຮົາເສຍເບິດທຸກແປງ ເສຍໄປພ້ອມດຽວກັນເລີຍ. ມັນແຂງ ຊິບໍ່ແລ້ວ ຊິໄດ້ມາພວນດິນອີກ ຖ້າຝົນຕົກພີ່ນ້ອງເອີຍ. ສາວສຸພານີບໍ່ໄດ້ສົນໄດ້ນັ່ງກຽມ ເພາະວ່າມື້ວານນີ້ກົງໂກະແຫຼະ ເບິດມື້ວານນີ້ເຈັບທ້ອງ ເຈັບປີກມົດລູກ ຈັບຈົກນະ. ມື້ວານນີ້ນ້ອງຟ້າຫຼົກໃຫ້ ຫຼົກຫຍ້າໃຫ້ ແລ້ວທີນີ້ເປັນຄົນພວນດິນນຳຫຼັງແມ່ວ່ານີ້. ມື້ນີ້ນ້ອງຟ້າບໍ່ອອກມາຊະ. ໂຕນີ້ກໍຄັກເດ້ພີ່ນ້ອງ ແນວອັນ ແນວເສຍຫຍ້າໃນຄິວມັນ. ແມ່ຈະຂຸດເຮັດຫຍັງອະ? ພວນດິນມັນແຫຼະ. ເຄີຍເຫັນມັນບໍ່? ພວນດິນໃຫ້ມັນອ່ອນ ມັນ ນີ້ ຮຽກວ່າພວນດິນ. ສອງຕົ້ນນະຈ໊ະ. ແມ່ ອີພໍ່ລາວມາແຕ່ໃສ? ໃຫຍ່ເນາະ ໃຫຍ່ເນາະ ໜ່ວຍໃຫຍ່ເທີ ໜ່ວຍໃຫຍ່ເນາະ. ອ້າຍ ອີກແລ້ວ ເຮັດໃຫ້ ພີ່ນ້ອງ ມີແຕ່ຈັບ ເຂົາຊິມີຫຍັງ. ສາທຸປານີ ແມ່ບໍ່ມີໝ່ອງຫັ້ນນະ. ແມ່ຊິເອົາໂຕນີ້ ໂຕນີ້ກະເປັນແບບວ່າເຮົາເສຍໃນອັນນັ້ນນະພີ່ນ້ອງ. ເຮົາຕ້ອງເຮັດໄວໆ ອະນະ ງ່າຍກວ່າ. ໂອ້ຍ ອີກແລ້ວ ເຮັດໄທ ເຈົ້າບໍ່ເຫັນບໍ່? ໝ່ອງດຽວນະ ເທົ່າໃດຕົ້ນນະ ບໍ່ເຫັນ. ມັນເກີດໃໝ່ເດ້ພີ່ນ້ອງ ເຮົາສາມມາກະເສຍ ເຮັດຍາກແດ່ ມັນຫຼາຍຊ້ຳ. ຢູ່ບ້ານອາບເຕົາ ເຕົາກະພໍອາບ. ເສຍອອກລຽບຮ້ອຍ ຂາວມາເລີນຢູ່ ໝ່ອງມີໝ່ອງບໍ່ມີ. ແຕ່ວ່າຕົ້ນມັນໃຫຍ່ໆ ພີ່ນ້ອງ ຕົ້ນໃຫຍ່ ແຕ່ວ່ານ້ຳມັນຂັງຫັ້ນເດ ມັນກະຊິໝ່ອງມີໝ່ອງບໍ່ມີຈັ່ງຊີ້ນະ ຊິເປັນຫົວລ້ານຫົວເຖີກໄປຊັ້ນແຫຼະ ເສຍ. ແລ້ວກໍນ້ອງເທບໄທກັບຄຸນພໍ່ ເທບໄທນະເອົາຫຍ້າໄປໃຫ້ງົວ ມືຈົນເຫຼືອງເບິດ. ພີ້ມາຫົບເອົາພີ້ລູກ ຫົບຕົວພໍ່ອັນເສຍອອກ. ມາພີ້ເລັວ ມາຫົບພີ້ ເຫຼືອງແລ້ວຫຍ້າ. ຂອງເພິ່ນດຶງເອົາຫຍ້າເປັນສີມ່ວງ ເພິ່ນໄປຫາດຶງໃຫ້ງົວ. ສະບາຍດີປ້າລຸງກ່ອນ. ຫາຫຍ້າໃຫ້ງົວ ເກີບເຈົ້າເດ້ຄືບໍ່ໃສ່ລູກ. ນີ້ມາຫົບເອົາໂຕນີ້ ແລ້ວກໍຈັ່ງເອົາໄປໃຫ້ມັນເລັວໆ. ເອີຍ ເມື່ອຍແລ້ວ ແມ່ນີ້ນະເມື່ອຍແລ້ວພີ່ນ້ອງເອີຍ. ເສຍມາໄດ້ສັກພັກແລ້ວ. ໄປ ເອົາໄປໃຫ້ງົວເຮົາດູ. ປ້າ ໂຕນີ້ລືມເກັບໃຫ້ງົວແຫ້ງ. ກະຕ່າໜຶ່ງເອົາໃຫ້ຄຸນພໍ່. ໂອ້ ໂອ້ ໝາກກະໂພດເຮົາ. ໃຫ້ງົວພ້ອມພີ່ນ້ອງເອີຍ ງົວກໍໄດ້ກິນ. ນີ້ຕົ້ນໝາກກະໂພດເຂົາ ແຕ່ວ່າຝົນນະບໍ່ຕົກເນາະເທບໄທ. ໂອ້ ເປັນເຮີ້ຍ. ພໍແລ້ວບໍ່? ໂອ້ ເພິ່ນຫຼົກເອົາພີ່ນ້ອງເອີຍ. ຕາຍ ໄປ ບັດນີ້ພໍ່ໄປໃຫ້ອີ່ມີນາໄປ ໄດ້ບໍ່? ຖືໄປໄດ້ບໍ່? ໄປ ເສື້ອແຂນຍາວກໍບໍ່ໄດ້ໃສ່ ໃສ່ເອົາເກີບກ່ອນລູກ. ເສື້ອແຂນຍາວກໍບໍ່ໄດ້ໃສ່ພີ່ນ້ອງເອີຍ. ນ້ອງເທບໄທຊ່ວຍຄຸນແມ່. ເອົາຫຍ້າໃຫ້ງົວ ເລີ່ມເປັນແລ້ວໄດ໋ ເລີ່ມເຮັດວຽກເປັນແລ້ວ. ກ່ຽວໂລດພໍ່ ກ່ຽວຈ້ຳເງົາໆ. ພາຊິບໍ່ມີກ່ຽວຫັ້ນນະ ກ່ຽວໄອ້ບາງນະເຂົ້າແທ້ໆ. ພີ້ ມາເອົາ ຫຼືຊິ ຮະ ມັນຈະໄປມີນາ ມັນພີ້ນາກ່ຽວນະ. ກໍເອົາຕິແຫຼະ ມັນຄືນ້ຳເຕັມແທ້. ອະ ຍຸບອອກໃຫ້ອີ່ມີນາໜ້ອຍໜຶ່ງ ແລ້ວໃຫ້ພໍ່ໃຫຍ່ລູກ. ນີ້ ເທບໄທຊິເອົາໃຫ້ມີນາກິນ. ຫັ້ນເດ້ພໍ່ກ່ຽວ ຫຼາຍຢູ່ບໍ່? ເອົາຢູ່ບໍ່ນຳເທບໄທນະ? ພໍ່ ເອົາຢູ່ນຳເທບໄທນະ ເດ້ ເດ້ ກ່ຽວເຂົ້າໂຕນະ ຄັນໃນເທິງນະ ເໜັບໄວ້ໃນອັນນີ້. ແມ່ ມັນຊິກິນຢູ່ບໍ່? ເດ້ ຍ່າງເຂົ້າມາທາງໃນ ທາງຫົວເຈົ້ານັ້ນ ກ່ຽວເອົາ ຈຳໆເຫງົາ ກ່ຽວຄຸງໂລດເດີ ກ່ຽວຄຸງໂລດ ໃຫ້ມັນເກີດໃໝ່. ແມ່ ມັນກິນຢູ່ ແມ່ກໍຢາກໄດ້ລູກ ເອົາໃຫ້ມີນາ ແລ້ວກໍໄປໃຫ້ແມ່ມັນ. ຫຍັບເຂົ້າໄປ ນ້ອງບໍ່ເຖິງ ເອີ ໄປ ຫົບມາພີ້ບາດນີ້. ພໍ ເອົາເບິດຫັ້ນ ເບິດກະຕ່າ ເອົາເບິດກະຕ່າ ຍັງຊິໃຫ້ມີນາອີກຢູ່. ປາດ ນາງມີນາເພິ່ນກໍກິນເປັນ. ປ້າ ອ້າຍເທບ ໄປເກະ ອ້າຍເທບດຶງໃຫ້ເດ້ນັ້ນນະ ຕົວອ້າຍເທບດຶງ. ມີນາຈ້າ ສະບາຍດີປ້າລຸງແລ້ວ. ບໍ່ໄດ້ອັນນັ້ນເລີຍບໍ່ລູກ? ບໍ່ໄດ້ເອົາເຂົ້າເລີຍບໍ່? ລ້ຽງງົວລ້ຽງໝໍພີ່ນ້ອງເອີຍ ຢູ່ບ້ານນອກບ້ານນາເຮົາບໍ່ລ້ຽງງົວຈັກຊິເຮັດແນວໃດ. ເບິ່ງແດ່ ອ້າຍເທບໄທເພິ່ນດຶງນະ ພຸ້ນນະ ເດ້ ເພິ່ນດຶງ ເພິ່ນຫຼົກໃຫ້ມີນາກິນ. ຈັບຫົວມັນລູກ ເອີ ໂອ້ ມີນາໃຫ້ອ້າຍຈັບ. ໄປໃຫ້ແມ່ກ່ອນເດີ ແປັບໜຶ່ງ. ພໍແລ້ວລູກ ໃຫ້ນ້ອງກິນຊະ. ໃຫ້ແມ່ກິນກ່ອນ. ມາແລ້ວຈະໃຫ້ພໍ່ກ່ຽວ ພໍ່ກ່ຽວເອົາ. ມັນຊິບໍ່ອີ່ມ. ໂອ້ຍ ມັນບໍ່ອີ່ມດອກສ່ຳນີ້ນະ. ເບິ່ງກະໂຕງົວແດ່ ມັນຊິເຄິ່ງມັນ. ກິນເປັນຕາແຊບເນາະ ເທບໄທ. ເທບໄທມາເຮັດຫຍັງລູກ? ມາລ້ຽງງົວ. ລ້ຽງງົວ. ເອົາຫຍ້າໃຫ້ງົວບໍ່? ເຂົາເຈົ້າເອົາເພິ່ນມາລ້ຽງງົວພີ່ນ້ອງເອີຍ. ໄລ່ໄກ່ໃຫ້ແມ່ແດ່ເດີລູກ. ເຊີ ເຊີ ໄລ່ໄກ່ແດ່ເດີ ເທບໄທເດີ. ພໍ່ກ່ຽວເອົາຫຍ້າ ຍັງບໍ່ເຕັມຢູ່ພີ່ນ້ອງເອີຍ ຫຍ້າເພິ່ນນະ ຍັດເອົາວ່າຊັ້ນ ຍັງບໍ່ເຕັມ ມັນຫຍ້າອ່ອນເດ້. ເອີ ກ່ຽວຈ້ຳໆໂລດ ແລ້ວມັນກໍປົ່ງຂຶ້ນມາໃໝ່ ມັນກໍງາມ. ກ່ຽວບໍ່ເຂົ້າ. ປ້າ ອີພໍ່ນະຮ້ອນແຮງບໍ່ ເຫື່ອຈົນປຽກເບິດ. ພໍແລ້ວ ເຕັມແລ້ວແຫຼະ. ຮ້ອນ ລ້ຽງເອົານຳ ເມືອກໍລ້ຽງເອົານຳ. ອັດແລ້ວເດີພີ່ນ້ອງ ເຕົານະ ມາອັບເດດ ເຕົາເຮົາອັດແລ້ວ ອັດແລ້ວ ອາບແລ້ວ ເປັນທີ່ຮຽບຮ້ອຍ. ເຮີ້ຍ ໃຫ້ກ່ຽວວາວເດີ ເຂົາຄືຫຍັງນີ້. ໂອ້ຍ ຮ້ອນພີ່ນ້ອງເອີຍ ເມື່ອຍ. ໂອເຄເດີພີ່ນ້ອງ ດຽວສາວສິລິກໍຂໍຈົບຄລິບພຽງສ່ຳນີ້ຈ້າ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈນ້ອງສາວຫຼ້າເດີພີ່ນ້ອງເດີ. ສາວສິລິກັບເທບໄທ ນ້ອງຟ້າໃສ. ມື້ນີ້ຊຸມເພິ່ນກໍບໍ່ໄດ້ມາພີ່ນ້ອງຈ້າ ນ້ອງໄຜ່ກໍບໍ່ໄດ້ມາ ໄປດຳນາຊ່ອຍປູ່ຊ່ອຍຍ່າ. ຝາກຕິດຕາມແດ່ເດີພີ່ນ້ອງເດີ ເຈີກັນຄລິບໜ້າ. ຝາກກົດໄລ ກົດແຊ ບາຍບາຍ.